ຈົນສຸດພີ້ແຫຼະ ປູກເລີຍຍາວໆພຸ້ນ ຮອດພຸ້ນ ເດມາປູກຮອດນີ້ ນີ້ເລີ່ມໄດ້ຢູ່ປະມານ 10 ຕົ້ນແຫຼະ. ເອົາ ຕໍ່ມາ ດຽວຊິມາປູກຕົ້ນຕົວນີ້ ເອົາເວັນມາ ຈັບມາ ປີໜ້າຕົ້ນເນາະ ອອກ ປີໜ້າອອກ ເປັນຕົ້ນ ອອກເປັນຕົ້ນ ພໍໄດ້ຍັງມາປູກ ມາຮ່ວມປູກ ຈະເລີນພອນໄດ້ເດີ ສັດທາຍາດໂຍມ. ໃຜມີຕົ້ນຈຳປາ ຢາກມາປູກ ຍັງອີກເບື້ອງໜຶ່ງ ເພິ່ນຖ່າຍໄວ້ເບິ່ງ ພຸ້ນ ເບື້ອງນັ້ນກໍຍັງ ເບື້ອງນັ້ນກໍຍັງຊຸດເລີຍ ຊິປູກຊຸດເລີຍແຫຼະ. ອັນນັ້ນເຮົາກໍປູກໄດ້ສອງຕົ້ນ ເບື້ອງນັ້ນເຮົາກໍປູກໄດ້ສອງຕົ້ນ ແຕ່ຍັງຕົ້ນຈຳປາ ເພິ່ນກໍຈັກຊິພໍຈັກບໍ່ ກໍຊິປະມານຢູ່ ຍັງເຫຼືອອີກກໍຊິປະມານ 10 ກວ່າຂຸມນີ້ແຫຼະ ຕາມເບິ່ງໄລ່ກັບດອກຈຳປາທີ່ເຮົາເອົາມາມື້ນີ້ ຫັ້ນແຫຼະ. ແດດຕ້ອງແຮງ ມາຈີດ ມາຈີດ ຄົນເຫັນເຈົ້າເດ້ ຄົນຮູ້ຈັກເຈົ້າຫຼາຍ. ຢຽບ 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 ວັນທີສາມັກຄີປູກຕົ້ນໄມ້ ຊ່ວງວັນທີ 1 ເດືອນ 6 ແຕ່ວ່າບໍ່ທັນຮອດວັນທີ 1 ເດືອນ 6 ດອກ ວັນທີ 1 ເດືອນ 5 ພາກັນປູກເລີຍ. ວ່າຢາກມາປູກຈະເລີນພອນໄດ້ເດີ ສັດທາຍາດໂຍມ ຫຼືວ່າຢາກເອົາຕົ້ນຈຳປາມາຖວາຍກະຈະເລີນພອນໄດ້. ເພາະວ່າຈົວນີ້ເພິ່ນກະໄປເອົາມື້ນີ້ ໄປແບກເອົາຢູ່ພຸ້ນແຫຼະ ຢູ່ທາງບ້ານໜອງເຜິ້ງ ທາງເລຂາບ້ານເພິ່ນຫາໃຫ້ເນາະ. ກໍຂອບໃຈເພິ່ນເດີ ເຈົ້າຂອງຕົ້ນຈຳປາເພິ່ນ ທາງພໍ່ບ້ານແກ້ວເນາະ ພໍ່ບ້ານແກ້ວ ບ້ານໜອງເຜິ້ງ ເພິ່ນ ພໍ່ບ້ານແກ້ວ ພໍ່ບ້ານໄມ້ ເພິ່ນເອົາຕົ້ນຈຳປາໃຫ້ ກໍໄປເອົາທີມງານເຮົານີ້ແຫຼະ ໄປເອົານີ້ ສາມອົງທີມງານ ຈົວອົງໜຶ່ງໃຫ້ເພິ່ນເຝົ້າວັດເນາະ ນີ້ຈົວຢູ່ ບໍ່ຕ້ອງເອົາລົງເດ້ ເອົາລົງ ເອົາລົງ ເອົາລົງ.